ພໍ່ແມ່ປະຊາຊົນທີ່ໄດ້ກະທຳຜິດນັ້ນ ໃຫ້ເຂົ້າໃຈວ່າອັນໃດທີ່ມັນບໍ່ຖືກ ກໍຂໍໃຫ້ມີການປ່ຽນແປງ ແລະ ບໍ່ໃຫ້ເຮັດໃນຕໍ່ໜ້າ. ຄັນຖ້າວ່າມີການເຮັດຜິດໃນຕໍ່ໜ້າ. ໃນວັນທີ 10 ພຶດສະພາ 2024 ທີ່ຜ່ານມາ, ຄະນະສະເພາະກິດຂັ້ນແຂວງສົມທົບກັບກອງບັນຊາການ ປກສ ເມືອງທ່າໂທມ ລົງເຄື່ອນໄຫວແກ້ໄຂມ້າງ ແລະ ສະກັດກັ້ນກຸ່ມຄົນທີ່ລັກລອບຂຸດຄົ້ນແຮ່ຄຳ ຢູ່ຂອບເຂດພູນາງນອນ ເມືອງທ່າໂທມ ແຂວງໄຊສົມບູນ. ໃນເບື້ອງຕົ້ນ ສາມາດກັກຕົວຜູ້ຖືກສົງໄສໄດ້ທັງໝົດ 25 ຄົນ, ຍິງສາມຄົນ ແລະ ໄດ້ມອບໃຫ້ເຈົ້າໜ້າທີ່ພະແນກຕຳຫຼວດສິ່ງແວດລ້ອມ ກອງບັນຊາການ ປກສ ແຂວງ ນຳໂຕພວກກ່ຽວມາສືບສວນສອບສວນ ຫາຂໍ້ມູນຜູ້ຢູ່ເບື້ອງຫຼັງທີ່ເປັນຜູ້ຊັກຊວນ. ຜ່ານການສືບສວນສອບສວນ ເຫັນວ່າພວກກ່ຽວແມ່ນເຄື່ອນໄຫວກະທຳຜິດຕໍ່ກົດໝາຍແທ້, ໂດຍສະເພາະແມ່ນກົດໝາຍບໍ່ແຮ່ ແລະ ປະມວນກົດໝາຍອາຍາປີ 2017 ມາດຕາ 340. ມາຮອດວັນທີ 17 ມິຖຸນາ 2024 ຄະນະຮັບຜິດຊອບແກ້ໄຂການລັກຂຸດຄົ້ນແຮ່ທາດແຂວງໄຊສົມບູນ ຈຶ່ງໄດ້ນຳຕົວພວກກ່ຽວມາສຶກສາອົບຮົມ, ກ່າວເຕືອນ ແລະ ປ່ອຍຕົວ ໂດຍການເປັນປະທານຂອງທ່ານພັນເອກ ອິນປັນ ຍາດຕິວົງ ຄະນະຊີ້ນຳລວມແກ້ໄຂການລັກຂຸດຄົ້ນແຮ່ທາດຂັ້ນແຂວງ. ເຂົ້າຮ່ວມມີທ່ານ ພອນໄຊ ຕາໂນວັນ ຮອງພະແນກພະລັງງານ ແລະ ບໍ່ແຮ່ແຂວງໄຊສົມບູນ, ມີພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດຜູ້ຖືກສຶກສາອົບຮົມເຂົ້າຮ່ວມ. ໃນພິທີ, ທ່ານພັນຕີ ພຸດທະສອນ ນ້ອຍມະນີ ຫົວໜ້າພະແນກຕຳຫຼວດສິ່ງແວດລ້ອມ ໄດ້ຜ່ານກົດໝາຍແຮ່ທາດບາງມາດຕາ ແລະ ຂໍ້ຕົກລົງຂອງທ່ານເຈົ້າແຂວງແຂວງໄຊສົມບູນ ສະບັບເລກທີ 0888/ຈຂ.ສບ ລົງວັນທີ 6 ກັນຍາ 2022 ວ່າດ້ວຍການແຕ່ງຕັ້ງຄະນະສະເພາະກິດຂັ້ນແຂວງ ລົງໄປຕິດຕາມກວດກາ ແລະ ສະກັດກັ້ນການລັກລອບຂຸດຄົ້ນແຮ່ທາດ ໃນຂອບເຂດທົ່ວແຂວງໄຊສົມບູນ, ພ້ອມທັງສ້າງບົດບັນທຶກໃຫ້ກັບພວກກ່ຽວຢຸດເຊົາ ແລະ ບໍ່ໃຫ້ກັບມາເຄື່ອນໄຫວກະທຳຜິດອີກຕໍ່ໄປ. ຈາກນັ້ນ, ທ່ານພັນເອກ ອິນປັນ ຍາດຕິວົງ ຄະນະຊີ້ນຳລວມແກ້ໄຂການລັກຂຸດຄົ້ນແຮ່ທາດຂັ້ນແຂວງ ໄດ້ສຶກສາອົບຮົມກ່າວເຕືອນຕໍ່ຜູ້ກະທຳຜິດ ບໍ່ໃຫ້ພວກກ່ຽວມີພຶດຕິກຳເຄື່ອນໄຫວໃນຮູບການດັ່ງກ່າວອີກຕໍ່ໄປ ຫຼື ໃນຮູບແບບອື່ນທີ່ຜິດຕໍ່ລະບຽບກົດໝາຍ, ຕ້ອງປ່ຽນແປງຕົນເອງໃຫ້ເປັນພົນລະເມືອງດີຂອງສັງຄົມ, ເອົາໃຈໃສ່ປະຕິບັດລະບຽບກົດໝາຍ, ຊ່ວຍເປັນຫູເປັນຕາ, ເປັນເຈົ້າການໃຫ້ແກ່ອຳນາດການປົກຄອງບ້ານ ແລະ ເຈົ້າໜ້າທີ່ຕຳຫຼວດ ກໍຄືຄະນະສະເພາະກິດ ເພື່ອເປັນການປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ພ້ອມທັງມອບໃຫ້ອຳນາດການປົກຄອງ ແລະ ຍາດພີ່ນ້ອງເປັນເຈົ້າການສຶກສາອົບຮົມກ່າວເຕືອນ ໃຫ້ພວກກ່ຽວເປັນພົນລະເມືອງດີຂອງສັງຄົມ ແລະ ບໍ່ໃຫ້ກັບຄືນມາເຮັດຕື່ມອີກ. ເຮົາຊອກທຳມາຫາກິນ ແຕ່ວ່າຊອກທຳມາຫາກິນໃຫ້ມັນຖືກຕ້ອງ, ບໍ່ໃຫ້ໄປກະທົບຕໍ່ຄວາມສະຫງົບສຸກຂອງຊາດ ກໍຄືຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ໄຊສົມບູນເຮົານີ້ພະຍາຍາມບໍ່ຢາກໃຫ້ມີບັນຫາໂຕນີ້ເກີດຂຶ້ນ.